ແລງໆ ຈັ່ງຊີ້ກະພາມາເບິ່ງສວນເບິ່ງຮົ້ວຄືເກົ່າພີ່ນ້ອງ. ນີ້ ເຂົ້າສວນ ແຄມສວນມີໜອງປາ ສົດຊື່ນພີ່ນ້ອງເອີຍ ມ່ວນໆໆ ດື່ມດ່ຳກັບບັນຍາກາດຍາມເຢັນໆ ພີ່ນ້ອງ ເບິ່ງກັນໄປ. ຄ່ອຍແພນໆ ໃຫ້ເບິ່ງ ຈົວ ນີ້ ມີທັງໝາກຖົ່ວ ໝາກແຕງ ຜັກກະຫຼ່ຳປີ ຜັກຫອມ ພ້ອມທຸກຢ່າງ. ເອົ້າ ດຽວຊິກັບກ້ອງໃຫ້ດື່ມດ່ຳກັບທຳມະຊາດເນາະ. ແຄມໆ ໜອງຈັ່ງຊີ້ກະ ໃນໜອງກະລ້ຽງປາໄວ້ນະ. ໃບຜັກແກ່ກະເອົາເກືອປາພີ່ນ້ອງ ກະລົດຕົ້ນທຶນໄປໄດ້ຈັກໜ່ອຍ. ຊ່ວງນີ້ກະບໍ່ຄ່ອຍໄດ້ຊື້ຫົວອາຫານປານໃດ. ນີ້ກະມີໝາກຖົ່ວພວມຂຶ້ນຄ້າງ ພວມງາມໆ ໂລດ. ຜັກກະຫຼ່ຳປີງາມໆ ເລີຍ. ເພິ່ນປູກເປັນລຸ້ນເປັນລຸ້ນນີ້ເນາະ. ຄ່ອຍໆ ແພນກ້ອງໄປໃຫ້ເຫັນຊັດໆ ໂລດນີ້. ຈາກລຸ້ນນັ້ນ ລຸ້ນນັ້ນກັບລຸ້ນນີ້ໜ້າຊິລຸ້ນດຽວກັນ ແຕ່ວ່າລຸ້ນນີ້ກໍເລີ່ມຫໍ່ລະ. ລຸ້ນນີ້ເລີ່ມເກັບຂາຍໃກ້ຊິເບິດລະ ແຕ່ວ່າກໍຍັງບໍ່ຫຼາຍ ຍັງ 10-20 ຕົ້ນ 10-20 ຫົວ. ກະທາງຮ້ານນີ້ກະຊິມີຜັກຊີຫອມເນາະ ຫຼືວ່າຜັກຫອມປ້ອມ ທາງກາງ ເນື່ອງຈາກວ່າຝຸ່ນບໍ່ທົ່ວເຖິງ. ງາມແຕ່ທາງຂອກພີ່ນ້ອງເອີຍ. ອັນນີ້ກະຊິແມ່ນຜັກນາງຄູ່ເນາະ ຜັກນາງຄູ່. ອັນນີ້ກະຊິແມ່ນຜັກຫອມບົ່ວກັບຜັກຫອມປ້ອມ. ກະມີມັນເບີຣີ ຫຼືວ່າໝາກມອນເນາະ ພີ່ນ້ອງເນາະ ກຳລັງສຸກເຕັມຕົ້ນເລີຍ. ໝາກໃຫຍ່ເດ້ພີ່ນ້ອງ. ນີ້ຊິໃຫ້ເບິ່ງ ພໍ່ໃຫຍ່ແສງເກັບໄວ້ນີ້. ໂອ້ຍ ໜ່ວຍໃຫຍ່ເດ້. ຄັນສຸກງອມແບບນີ້ນີ້ ຫວານຈຽບເລີຍ ຈະບໍ່ສົ້ມ. ແຕ່ຖ້າໝາກແດງໆ ຈະສົ້ມກວ່າ. ໂອ້ຍ ງາມໆ ຫຼົ່ນລົງໜອງກະປາກິນພີ່ນ້ອງ ບໍ່ໄດ້ເສຍຫາຍອີ່ຫຍັງ. ອາດຈະມີນົກມີໜູແດ່ມາກິນ ແຕ່ວ່າຕອນມາຕື່ນພໍ່ໃຫຍ່ແສງກໍເລີຍໜີ. ອັນນີ້ກໍເປັນເບ້ຍກາເຟກາງ ກາເຟກາງເຕ້ຍ ເລີ່ມພໍປູກລະ. ໂອ້ຍ ສຸດຍອດເລີຍ. ໄປເບິ່ງທາງຮ້ານນັ້ນອີກບາດໜຶ່ງເນາະ. ຄ່ອຍໆ ຈວດ. ອັນນີ້ກໍຈະແມ່ນລຸ້ນສຸດທ້າຍເນາະ ລຸ້ນສຸດທ້າຍແລ້ວ ໜ້າຈະເກັບໃນເດືອນ 6 ພຸ້ນລະ ເດືອນ 5 ເດືອນ 6 ປະມານນັ້ນ. ເປັນງວດສຸດທ້າຍລະ ຖ້າຝົນຕົກໜັກກໍເປື່ອຍ ຕ້ອງຍ້າຍເຂົ້າໄປປູກໂຮງເຮືອນອີກ. ຢູ່ໂຮງເຮືອນເຮົາກໍມີ. ອັນນີ້ກໍມີຜັກຫອມ ແລ້ວກໍໝາກສະເວີເນາະ ທີ່ຄຸນພັນລະຍາເມຍເພິ່ນເລີ່ມເຮັດຄ້າງແລ້ວເດ້. ຈວດ. ປົກກະຕິແລ້ວພໍ່ໃຫຍ່ແສງວ່າຊິເຮັດໂຮງຮົ່ມໃຫ້ເພິ່ນຢູ່ຫວ່າງນີ້ ແຕ່ຖ້າເພິ່ນເຮັດຄ້າງສະເວີໃສ່ແລ້ວກໍຄືຊິບໍ່ຜ່ານແລ້ວໂຄງການນະ. ອັນນີ້ກໍເປັນກາເຟເນາະ ຍາວແລ້ວເດ້. ເພິ່ນຄືບໍ່ອັນນັ້ນ ເພິ່ນຄືບໍ່ຮື້ ອັນນີ້ ແຕ່ເປັນລັກສະນະບໍ່ແມ່ນກ້າ ແບບບົ່ມຄານານເລີຍ. ເພິ່ນເຮັດສະໄຕຮ່າງໆ ເອີຍ ມ່ວນ. ທາງນີ້ກໍຊິເປັນຜັກຫອມລາບ ຜັກຫອມ ຜັກກະຫຼ່ຳປີ ຈວດ ຍາວໄປເຖິງພຸ້ນ. ກະຄືເກົ່າ ມີໝາກຖົ່ວກັບໝາກແຕງສັບປົນກັນໄປພີ່ນ້ອງ. ຄາດວ່າເດືອນ 5 ນີ້ຄືຊິໄດ້ກິນຕຳໝາກຖົ່ວ ຄັນພາຍຸລູກເຫັບບໍ່ມາເຮັດກ່ອນ. ອັນນີ້ກະຖືວ່າບໍ່ຮຸນແຮງປານໃດ ກະມີລາງໆຢູ່ ຂາດໆຢູ່. ແຕ່ປີກ່ອນໆນີ້ຍອດໝາກຖົ່ວບໍ່ເຫຼືອເລີຍ ສະແດງວ່າທາງດ້ານນີ້ນີ້ບໍ່ຕົກແຮງປານໃດ ເພາະວ່າພໍ່ໃຫຍ່ແສງກະເມືອເມືອງໄປຮ່ວມງານ ເພິ່ນກະເລີຍບໍ່ໄດ້ຢູ່. ກັບມາຫາໜອງປາເຮົາຄືເກົ່າ. ຈົວ ປາກໍກິນອາຫານ ເຈົ້າຂອງກໍຢືນເບິ່ງ ຍາມເມື່ອຍຈາກການເຮັດວຽກກໍເກັບໝາກໄມ້ໝາກຕອກມາກິນມາຫຍ້ຳເນາະ ພີ່ນ້ອງເນາະ. ເບິ່ງສະພາບ ຖ້າຜູ້ໃດຢູ່ເມືອງນີ້ຊິບໍ່ຄິດຮອດບ້ານແດ່ບໍ່? ຄິດຮອດກໍຕິດຕາມພໍ່ໃຫຍ່ແສງໄວ້ ເພາະວ່າພໍ່ໃຫຍ່ແສງນີ້ອາດຈະມີການເຮັດຮົ້ວເຮັດສວນແດ່ ການທຳມາຫາກິນ ໃສ່ເບັດໃສ່ມອງ ຫຼືວ່າການປະຈົນໄພເປັນບາງເທື່ອ. ຖ້າຫາກໂອກາດວ່າງໆ ພໍ່ໃຫຍ່ແສງກໍມັກປະຈົນໄພ ເຂົ້າໄປນອນປ່າຈັກຄືນ ແລ້ວກໍຈັ່ງຄ່ອຍອອກມາເນາະ. ຄຳເວົ້າວ່າ ຢາກລວຍຢ່າມາເຮັດການກະເສດ ແມ່ນ ແຕ່ວ່າຢາກບອກວ່າ ເມື່ອໃດທີ່ເຮົາເມື່ອຍ ແລ້ວມານັ່ງເບິ່ງສິ່ງທີ່ເຮົາສ້າງ ທີ່ເຮົາເຮັດໄວ້ເອງ ມັນໂຄດມີຄວາມສຸກເລີຍພີ່ນ້ອງ. ຈັ່ງຊີ້ໂລດ ນີ້ ກິນໝາກມ່ອນນຳກັນແຊບໆ. ເອົາເນາະພີ່ນ້ອງເນາະ ມີຫຍັງກໍຢ່າ ຕິດຕາມກັນໄວ້ ຄອຍກົດໄລກົດແຊຊ່ອຍກັນ ເປັນກຳລັງໃຈໃຫ້ຄົນທຳງານ. ສະບາຍດີ.